ເລື່ອງຂຶ້ນກົກໄມ້ບໍ່ໄດ້ຢ້ານ ເພິ່ນວ່າ ໃຫຍ່ສ່ຳໃດກໍບໍ່ໄດ້ຢ້ານ ຂຶ້ນເລີຍ ກຳລັງຂຶ້ນເດີ. ຫຼົບແລ້ວນີ້ ຂາດສົກເລີຍເພິ່ນວ່າ. ເກືອບກໍຂາດ. ກາບສະບາຍດີ ແລະກໍສະຫວັດດີຜູ້ທີ່ຮັບຊົມວິດີໂອບ່າວທອງເດີ. ນະຕອນນີ້ບ່າວທອງກຳລັງມຸ່ງໜ້າໄປຫາໝູ່ເພື່ອນຂອງບ່າວທອງເລີຍວ່າຊັ້ນເນາະ. ຫຼັງຈາກທີ່ລາວໂທມາວ່າຢາກກິນສົ້ມໝາກທອງ ກໍເລີຍຊວນກັນພາໄປເອົາ. ລາວບອກວ່າປີນຂຶ້ນສູງໆໄດ້ເລີຍ ບໍ່ໄດ້ຢ້ານ ກໍເລີຍໄປຮັບເພິ່ນເລີຍເນາະ. ນີ້ເຫັນບໍ່ ກຳລັງມຸ່ງໜ້າໄປເຮືອນລາວເລີຍລະຕອນນີ້. ຊວນມາຮອດເລີຍກໍຈະແວ່ເບິ່ງຊາຍເລີຍ. ນີ້ເຫັນບໍ່ ຕໍ່ໜ້ານີ້ກໍຈະເປັນເຮືອນແມ່ເຖົ້າຂອງລາວເລີຍລະ. ພໍດີພໍ່ຫວຽດໄປຂາຍເຄື່ອງເນາະ. ທາງບ້ານຂອງບ່າວທອງກໍເຂົາເຈົ້າຈະຂາຍເຄື່ອງແບບນີ້ກັນເລີຍເນາະ. ຂາຍຫຍັງ ຂາຍຫຍັງ? ຂາຍທົ່ວທີບທົ່ວແດນ ຂາຍບະໂລບະເລ. ໄປບາດນີ້ ໄປ. ຫຼັງຈາກທີ່ມາຮອດເຮືອນລາວກໍຂຶ້ນລົດມຸ່ງໜ້າບ່ອນທີ່ວ່າເຮົາຈະໄປເອົາເລີຍເນາະ. ສ່ວນວ່າເປັນແນວໃດນັ້ນກໍລຸ້ນໄປຕິດຕາມນຳກັນເລີຍ ວ່າຊິໄດ້ຫຼາຍຫຼືໄດ້ໜ້ອຍ. ສ່ວນຕອນນີ້ບ່າວທອງຊິຣີວິວພາບບັນຍາກາດໝູ່ບ້ານຂອງບ່າວທອງເລີຍ ສ່ວນຂ້າງໜ້າຂອງບ່າວທອງນີ້ເນາະ. ສ່ວນນະຕອນນີ້ບ່າວທອງຢູ່ນີ້ກໍບ້ານຂອງບ່າວທອງເລີຍເນາະ. ສ່ວນພາບບັນຍາກາດອະລັງການເລີຍ ຖືວ່າວິວນີ້ສວຍງາມເດີ. ສຳລັບຜູ້ໃດທີ່ມາບໍ່ຮອດຈອດບໍ່ເຖິງເຊໂປນ ກໍຢ່າລືມເຂົ້າມາແວ່ນີ້ວິດີໂອບ່າວທອງເລີຍເນາະ ນະເຂດໝູ່ບ້ານບ້ານມັນຈີ ມັນຈີ ເມືອງເຊໂປນ ແຂວງສະຫວັນນະເຂດເລີຍວ່າຊັ້ນເນາະ. ສ່ວນນະຕອນນີ້ໃກ້ຈະຮອດແກ້ງກີ້ແລ້ວເດີ ເພາະວ່າຮອດທາງແວ່ທີ່ເຮົາຈະເອົາແລ້ວ ແລ້ວແວ່ລຽວລຽບຮ້ອຍແລ້ວເດີ. ຕອນນີ້ກໍມາຮອດຖຽງນາຂອງເຂົາເຈົ້າແລ້ວເນາະ ແລະກໍໄດ້ເປີດປະຕູກ່ອນເນາະ ເພາະວ່າເຂົາເຈົ້າເຮັດປະຕູໄວ້ຢ້ານງົວຢ້ານແບ້ເຂົ້າອີ່ຫຍັງຕ່າງໆນີ້ລະ ພີ່ນ້ອງເອີຍເນາະ. ຈາກທີ່ເຮົາໄດ້ເຂົ້າລຽບຮ້ອຍກໍປິດຄືນເດີ. ສ່ວນຄລິບໂຕນີ້ກໍຈະຍາວແດ່ໜ້ອຍໜຶ່ງເດີ ເພາະວ່າບ່າວທອງຣີວິວບັນຍາກາດໃຫ້ທຸກໆທ່ານໄດ້ຮັບຊົມເລີຍວ່າຊັ້ນເນາະ. ແລະແລ້ວໃນທີ່ສຸດກໍໃກ້ຈະມາຮອດແລ້ວເດີ ເພາະວ່ານະຕອນນີ້ກຳລັງມຸ່ງໜ້າເຂົ້າສູ່ບ່ອນກົກສົ້ມທີ່ວ່າເຮົາຈະໄປເອົາແລ້ວເນາະ. ສ່ວນເສັ້ນທາງນີ້ໂຄດຍາກເລີຍເດີ ເພາະວ່າມັນເປັນເສັ້ນທາງຂອງງົວໄປ ຫຼືວ່າອີ່ຫຍັງຕ່າງໆນີ້ລະ. ສ່ວນຄົນນີ້ເຂົາເຈົ້າຈະຍ່າງເອົາເດີທາງນີ້ ແຕ່ບ່າວທອງບໍ່ຍ່າງເນາະ ເອົາເຂົ້າລົດເລີຍ. ພໍແຕ່ຮອດຕົ້ນກໍແຫງນຂຶ້ນໄປບົນເລີຍ ສູງໂພດ ໄປຂຶ້ນບໍ່ໄດ້ແລ້ວວ່າເນາະ ກໍເລີຍແລ່ນໄປຫາກົກອື່ນອີກວ່າຊັ້ນເນາະ. ສ່ວນບ່າວທອງກໍຍ່າງໄປຕາມກົ້ນເພິ່ນນີ້ລະ ແລະແລ້ວກໍມາຮອດກົກບັກໃຫຍ່ເລີຍ ກົກໂຕນີ້ເນາະ ດົກພໍສົມຄວນເດີ ກົກໂຕນີ້ເດີ. ໝູ່ບ່າວທອງກໍລ້ຽວຊ້າຍລ້ຽວຂວາກໍຂຶ້ນເລີຍໄດ໋ ບາດນີ້ໄດ້ ບໍ່ໄດ້ສໍ້ເລີຍ ໂນນໆ ໂນນໆ ໄປເລີຍໄດ໋ ບໍ່ໄດ້ສໍ້ເລີຍເນາະ. ສ່ວນທ່າຂຶ້ນຂອງລາວນີ້ກໍຄືກົບເດີ ກົບກິນເດືອນວ່າຊັ້ນເນາະ. ນີ້ເຫັນບໍ່ ກຳລັງມຸ່ງໜ້າເລີຍລະ ແຕ່ວ່າຕໍ່ໃຫ້ໃຫຍ່ສ່ຳໃດກໍບໍ່ໄດ້ເຄີຍຢ້ານ ເພາະວ່າຄົນຮ້ອຍໃຈຮ້ອຍ ບັດສຸດທ້າຍຖອຍກັບຄືນ ມື້ນີ້ຂຶ້ນບໍ່ໄດ້ແລ້ວວ່າເນາະ. ມັນໃຫຍ່ໂພດ ຍອມຖອນຕົວແລ້ວບາດນີ້. ເປັນຈັ່ງໃດ? ເມື່ອຍ ເມື່ອຍ ເມື່ອຍ. ບໍ່ຜ່ານແລ້ວ ແລ້ວຊາດ ຈະໄດ້ກິນແລ້ວບໍ່? ໄດ້ແຕ່ແດ່ໄປຊື້ແລ້ວບັດນີ້ເຮີ້ຍ. ບໍ່ໄດ້ສະແຕັກມາແລ້ວ. ເຫັນບໍ່? ອໍ ໄດ້ແຕ່ແນມແລ້ວບັດນີ້. ແລະແລ້ວກໍຍອມຍ່າງຫາເລາະຂຶ້ນກົກໂຕໃໝ່ອີກວ່າຊັ້ນເນາະ. ເອົາ ລຸຍອີກຮອບບາດນີ້. ຕົ້ນໂຕໃຫຍ່ບໍ່ແພ້ມັນ ເອົາໂຕນ້ອຍບາດນີ້. ໂຕໃຫຍ່ບໍ່ແພ້ມັນ ຕົ້ນໂຕໃຫຍ່ຂຶ້ນບໍ່ໄດ້ ມັນບໍ່ມີບ່ອນຈັບເລີຍ. ແຕ່ໂຕນີ້ນີ້ມັນ ຕົ້ນມັນນ້ອຍ ມັນຍັງໄຄແດ່ ເພາະວ່າມັນ ເຮົາໄດ້ກ່ຽວໄດ້ ເຮົາຈັບໄດ້ເດ້ ມັນຮອບມືເດ້. ຫັ້ນ ຕາຍແລ້ວນີ້. ໂອ້ ຊິຜ່ານເຂົ້າຮອບຈັກບໍ່ເລີຍນີ້ ຈັກຊິໄດ້ຈັກບໍ່ເລີຍ ເຫຼັ້ນຄ່ຳຫັ້ນ. ນະຕອນນີ້ກໍໝູ່ບ່າວທອງກໍກຳລັງຂຶ້ນເລີຍເດີ ເພາະວ່າທ່າຂຶ້ນຂອງລາວກໍຄືລິງເລີຍນີ້ ວ່ານີ້. ລາວວ່າບໍ່ໄດ້ຢ້ານຕົ້ນນ້ອຍຊ່ຳນີ້ ຊິຂຶ້ນອີກສີ່ຫ້າກົກກໍຂຶ້ນໄດ້ເນາະ ແຕ່ວ່າກົກໂຕໃຫຍ່ນະ ລາວວ່າຂຶ້ນບໍ່ໄດ້ເນາະ ລາວຍອມຄືກັນເດີ. ກົກໂຕນີ້ກໍຖືວ່າສູງເລີຍລະ ສຳລັບບ່າວທອງເດີ. ຫາເກັບເອົາກ່ອນ ນີ້ບໍ່ ໄດ້ແລ້ວນີ້ ໜ່ວຍໜຶ່ງແລ້ວບາດນີ້ ໜ່ວຍທີສອງນີ້ ໜ່ວຍທີສາມ ມັນກະຍັງບໍ່ສຸກນີ້ເດີ. ໜ່ວຍທີສີ່ບາດນີ້ ຖືວ່າໄດ້ຫຼາຍຢູ່ເດ້ ໄດ້ຫຼາຍພໍສົມຄວນຢູ່. ເອົາ ໂຍນໄປພຸ້ນລະ. ສົ່ງຂາດແລ້ວ ໄມ້ກອກ ໂອ້ຍ ສົ່ງຂາດແລ້ວເພິ່ນວ່າ ນີ້ ຕາຍ ແລ້ວມື້ນີ້. ຂອງຂາດແລ້ວບັດນີ້. ໄດ້ ລົບແລ້ວນີ້ ໂອ້ ໂຫ ຂາດສົກເລີຍເພິ່ນວ່າ ເກືອບກໍຂາດເດ້ ໜັກແລ້ວ ຄວາມຢາກກິນສົ້ມໝາກຕອກເນາະ. ໄດ້ ຂຶ້ນຕໍ່ບໍ່ ຫຼືວ່າພໍແລ້ວ? ແລ້ວແຕ່ແລ້ວ ຕອນນີ້ພໍກໍພໍ ພໍຍັງກິນຍັງບໍ່ພໍ. ໄປ ຂຶ້ນຕໍ່ເພິ່ນວ່າເນາະ. ນີ້ຍັງຊິຂຸດຂຶ້ນເອົາອີກຕົ້ນໂຕນີ້ນີ້ ເຫັນບໍ່ນີ້? ແຕ່ວ່າຕົ້ນໂຕນີ້ນີ້ມັນສຸກເດ້ ແຕ່ເຂົາວ່າມັນກໍບໍ່ແຕກຕ່າງກັນດອກ ເຮົາເບິ່ງ ໂອ້ ຊ່ຳນີ້ກໍພໍດີແລ້ວຕິ ພໍດີກິນແລ້ວຊ່ຳນີ້. ສົ້ມໝາກຕອກນີ້ກະນີ້ ນ້ອຍແທ້ນ້ອຍວ່າແລ້ວບັດນີ້ ເຫັນບໍ່? ໂອ້ ຕາຍແລ້ວ ພໍແຕ່ສູບຢາແລ້ວກໍບໍ່ລໍຊ້າເນາະ ເພິ່ນຂຶ້ນເລີຍນີ້ ເຫັນບໍ່ນີ້? ພຸ້ນ ຢູ່ສູງພຸ້ນລະ. ວ້າວ ໄວເດີ ລາວຂຶ້ນເດີ ລາວຂຶ້ນນີ້ບໍ່ໄດ້ຢ້ານເລີຍ ຄືກະຮອກຂຶ້ນກົກໄມ້ເລີຍນີ້ ເຫັນບໍ່ນີ້? ຄືກະຮອກກິນໝາກໄມ້ເລີຍລະ ລາວເຮັດນີ້. ໂອ້ ລາວສັ່ນໝົດເລີຍນີ້ ເຫັນບໍ່ຄວາມ ຍຸງນີ້ກໍຫຼາຍພໍສົມຄວນເດີ ເພາະວ່າຢູ່ຕາມປ່າຕາມດົງ. ສ່ວນໝູ່ບ່າວທອງກໍກຳລັງລົງແລ້ວເດີ ເຫັນບໍ່ນີ້? ລາວກຳລັງລົງແລ້ວ ເພາະວ່າໄດ້ຫຼາຍແລ້ວ ຫຼາຍເຕີບແລ້ວເນາະ ພໍໄດ້ກິນແລ້ວ ພໍລະ. ຄົນລອຍ ຄົນລອຍ ຄົນແທ້ຄົນຈິງເລີຍນີ້. 50 ແມັດຜູ້ໃດສູງເດ້ ຍັງລາວຂຶ້ນໄດ້ ເຫັນບໍ່? ແຕ່ວ່າຕົ້ນໂຕນັ້ນຕົ້ນໃຫຍ່ ໂອ້ ລາວກໍຍອມຄືກັນເລີຍ ລາວກໍວ່າບໍ່ໄຫວຄືກັນ ຢາກກິນກໍຂຶ້ນບໍ່ໄດ້ນີ້. ຍອມກັນເນາະ ມັນໃຫຍ່ເນາະ. ເອົາ ມາ ມາ ແອັກກິນຕະໄດ້ເລີຍ. ນີ້ມັນນ້ອຍແຮງໃຫຍ່ເຫັນບໍ່? ຍອດ ເອົາ ໄປຫາເກັບກ່ອນລະບັດນີ້. ພີ່ ຊ່ຳຊິເກັບເລີຍລະນີ້ ເຫັນບໍ່? ຜູ້ ອາຍະເລີຍ ເອົາຫຼາຍເດີ ສຳລັບມື້ນີ້ເດີ. ນີ້ ດຽວມາເບິ່ງ ເບິ່ງນີ້ ນີ້ ນີ້ ແບດເບິດເດີ. ນີ້ ໂຕ ນີ້ ເຫັນບໍ່? ໂອ້ ແບດເບິດລະແຖວນີ້ນີ້ ນີ້ ເຫັນບໍ່? ດຽວວ່າເຮົາຫາເກັບກ່ອນເດີ ຫາເກັບກ່ອນ ເກັບແລ້ວຮຽບຮ້ອຍກະຈັ່ງ ເຫັນບໍ່? ມີແຕ່ຊ່ຳນີ້ເບິດເລີຍ ພໍດີກິນເລີຍລະຊ່ຳນີ້ ເຫັນບໍ່? ນີ້ແຫຼະ ປະມານນີ້ແຫຼະ. ເອັກນຳກັນເລີຍບັດນີ້ສອງຄົນນີ້. ເຮີ້ຍ ຕອງເຫັນບໍ່? ເອີ ໃຫຍ່ນີ້ ຊ່ຳນີ້ແຫຼະຕອງບ້ານເຮົາ ຫາໃຫຍ່ກວ່ານີ້ກໍບໍ່ໄດ້ແລ້ວ. ໃຫຍ່ຊ່ຳກັນເລີຍກະຫຳ ນີ້ຊ່ຳນີ້. ເບິ່ງຄືນ້ອງຕອງນີ້ ຕົງກະຂາດ ໂອ້ ລົບແລ້ວ. ຕົ້ນມັນນີ້ເດີ ດຽວກັນຕົວນີ້ນຳ ມັນມີຫຼາຍຕົ້ນຢູ່ດອກ ແຕ່ວ່າຂຶ້ນບໍ່ໄດ້. ພໍແຕ່ເກັບໃສ່ຖົງລຽບຮ້ອຍກໍຍ່າງເມືອກ່ອນເລີຍ ລາວກະບໍ່ລໍຖ້າເລີຍໄດ໋ ຍ່າງໄປກ່ອນເລີຍ. ໝູ່ຂອງບ່າວທອງກະ ອ້າວ ຈົບຄລິບພຽງເທົ່ານີ້ລະ. ຂໍຂອບໃຈທຸກທ່ານທີ່ມາຮັບຊົມວິດີໂອບ່າວທອງເດີ.